ຕອນນີ້ເຮົາມາຖ່າຍຢູ່ກັບຄາສິໂນເກົ່າ. ຍອມຮັບເລີຍວ່າຖ່າຍຮູບຢູ່ໃນສາມຫຼ່ຽມຄຳນະ ງາມທຸກມຸມ. ຄົນບໍ່ເຊື່ອແມ່ນລອງມາຖ່າຍເບິ່ງໄດ້. ຄືແບບມຸມໃດກໍມັນແບບສາມາດຖ່າຍອອກມາງາມໄດ້ໝົດ. ເນີ້ຍ ຄືຈັ່ງຊີ້ອະ ມັນກໍຄ້າຍໆອອກເປັນແບບແນວຢູໂຣບໜ້ອຍໜຶ່ງແມ່ນບໍ່ ທາງນີ້ນະ. ແລ້ວຖ່າຍເໝາະກັບຫຍ້າອີກ ສີຂຽວອີກ ປາໂທ້ ບໍ່ຢາກພັນລະນາເລີຍ. ທີ່ຈິງຢູ່ບ່ອນນີ້ເຮົາບໍ່ເຄີຍໄດ້ມາຖ່າຍຈັກເທື່ອ ແຕ່ວ່າມຸມມັນງາມອີ່ຫຼີທຸກຄົນ. ເຂົາເຈົ້າກຳລັງປັບປຸງໃໝ່ຕອນນີ້ນະ. ດຽວຕອນແລງຈະພາທຸກຄົນໄປຖ່າຍຢູ່ບ່ອນທີ່ເມືອງຢູໂຣບສາມຫຼ່ຽມຄຳເນາະ ຕະຫຼາດວັດທະນະທຳ. ນີ້ແມ່ນເຮົາມາຖ່າຍຢູ່ໜ້າເມືອງຢູໂຣບເນາະທຸກຄົນເນາະ. ບ່ອນນີ້ຄືເຂົາເຈົ້າ ສະບາຍດີທຸກຄົນເນາະ, ມື້ນີ້ຈຽວປາໝໍ້ຈະພາທຸກຄົນມາເບິ່ງເບື້ອງຫຼັງຝາໝໍ້ສະຕູດິໂອຂອງເຮົາ ຖ່າຍພຣີເວດດິ້ງຢູ່ທີ່ສາມຫຼ່ຽມຄຳເນາະ. ເຖິງວ່າເຮົາຈະຖ່າຍຢູ່ທີ່ໃນສະຕູແລ້ວ ແຕ່ຕອນນີ້ເຮົາຊິມາອອກຖ່າຍຢູ່ໂລເຄຊັນງາມໆ ຢູ່ທີ່ໃນສາມຫຼ່ຽມຄຳ. ດຽວພາທຸກຄົນມາເບິ່ງກັນ. ຕອນນີ້ແມ່ນເຮົາຢູ່ຂ້າງໂຮງແຮມດອກງິ້ວບານເນາະທຸກຄົນເນາະ. ອັນນີ້ຄືຈະເປັນໂລເຄຊັນອີກບ່ອນໜຶ່ງເລີຍ ແບບໂຄດງາມເລີຍທຸກຄົນ ຕອນແລງ. ຕອນນີ້ເວລາປະມານ 4 ໂມງ 4 ໂມງພໍດີ ຕາເວັນກຳລັງລົງມານີ້. ພໍດີຈະຖ່າຍຍ້ອນແສງ ພໍດີເຫັນເຈົ້າສາວກັບເຈົ້າບ່າວຢືນຢູ່ນີ້. ຍອມຮັບເລີຍວ່າບໍ່ວ່າຢູ່ໂຊນໃດກໍຕາມເນາະ ຢູ່ທີ່ບໍລິເວນນີ້ກໍຄືແບບຖ່າຍຮູບອອກມາງາມອີ່ຫຼີທຸກຄົນ ແມ້ກະທັ່ງກາງຄືນບໍ່ ກາງເວັນບໍ່ ຈັ່ງຊີ້ຫັ້ນນະ. ອັນນີ້ເປັນຊຸດຄູ່ເນາະ. ຊຶ່ງວ່າມື້ກີ້ເຈົ້າສາວເຈົ້າບ່າວແມ່ນໄດ້ຖ່າຍຊຸດລາວໄປແລ້ວ ຊຸດລາວແມ່ນຖ່າຍຢູ່ໃນສະຕູ ຕອນນີ້ແມ່ນຖ່າຍຊຸດຈີນ. ຈາກທີ່ຖ່າຍຊຸດຈີນແລ້ວກະດຽວຖ່າຍຊຸດລາຕີອີກ ກະຄືໂປຣໂມຊັນຝາໝໍ້ສະຕູດິໂອ ກະຄືຕອນນີ້ກະຄືສາມາດຖ່າຍໄດ້ສາມຊຸດເລີຍ ສາມຊຸດກະຄືຊຸດຈີນ ຊຸດລາວ ແລ້ວກະຊຸດລາຕີ ກະຄືສາມາດຖ່າຍໄດ້ເຕັມທີ່ເລີຍເນາະ. ດຽວຈະພາທຸກຄົນມາເບິ່ງ ຕິດຕາມຍາວໆເບິ່ງນຳກັນເນາະ. ເຮັດຄືແບບຍ່າງປະມານທີ່ວ່າເຮົາຕ້ອງກຽມກັນກ່ອນ ຍ່າງເປັນປະມານທີ່ວ່າເຮົາຈັບມືກັນ ຈັບມືກັນຍ່າງຂ້າງທາງເປັນປະມານນີ້ ປະມານນີ້ ຍ່າງແບບສາຍຕາເບິ່ງລົດກ່ອນ ແລ້ວກໍແບບເບິ່ງແບບຂ້າງຈັ່ງຊີ້ ຄືເຮົາຍ່າງຂ້າມທາງປົກກະຕິນີ້ແຫຼະ ແບບບໍ່ຕ້ອງແບບຫວານແຫວວກັນກໍໄດ້ ແບບລັກສະນະຄືເຮົາຍ່າງຂ້າມທາງໂດຍທີ່ວ່າເຮົາຍ່າງດ້ວຍຄວາມໝັ້ນໃຈ ເຮົາຍ່າງກັບຄູ່ຮັກຂອງເຮົາແບບປະມານນີ້. ໂອເຄ ເອົາເລີຍ ເກັບເພີ່ມ ຍ່າງມາເລີຍ ຍ່າງມາເລີຍ. ໂອເຄ ງາມ ໜຶ່ງ ສອງ ສາມ ຍ່າງມາເລີຍ ແບບເບິ່ງໜ້າກັນ ເບິ່ງໜ້າກັນ. ຢາກໄດ້ຊັອດທີ່ວ່າແບບຍ່າງຂ້າມທາງມ້າລາຍຈັ່ງຊີ້ເລີຍຫັ້ນນະ. ຕອນນີ້ມັນມີລົດກາຍມາຕະຫຼອດເນາະທຸກຄົນເນາະ ກໍເລີຍມັນເປັນການທີ່ຍາກໜ້ອຍໜຶ່ງເດ້. ໂອເຄ ເກັບເບິ່ງລົດໄດ້ເດີ. ໂອເຄ ມາເລີຍ. ລະວັງທາງຫຼັງ ທາງຫຼັງ. ໂອເຄ ໂອເຄ. ໃນການຖ່າຍຢູ່ຕົວເມືອງແບບນີ້ ມັນຄ່ອນຂ້າງທີ່ວ່າຈະຄັບບັນຫາກໍຄືເລື່ອງລົດນີ້ແຫຼະ ເພາະວ່າເຮົາຕ້ອງລະມັດລະວັງເພື່ອບໍ່ໃຫ້ເກີດອຸບັດຕິເຫດເນາະທຸກຄົນເນາະ. ກໍຄືເຮົາ ກ່ອນທີ່ເຮົາຈະໄດ້ຮູບ ຫຼືວ່າອັນໃດຕົວໜຶ່ງ ຄືມັນໃຊ້ເວລາອີ່ຫຼີ ມັນແບບ ຄືວ່າແຫຼະ ບາງຄົນທີ່ແບບບໍ່ຮູ້ຄວາມໝາຍຂອງຮູບ ກໍ ກໍຈະໄດ້ຮູບໜຶ່ງກໍແບບ ບາງຄົນກໍແບບບໍ່ຮູ້ຫັ້ນນະ ເວົ້າງ່າຍ. ແຕ່ທີ່ຈິງການອົງປະກອບມັນຫຼາຍຢ່າງ ກ່ອນທີ່ຈະໄດ້ຮູບພາບຮູບໜຶ່ງທີ່ວ່າແບບມັນສວຍງາມຫັ້ນນະ ກໍຕ້ອງແລກມາດ້ວຍຄວາມພະຍາຍາມ ຄວາມຕັ້ງໃຈ ແລ້ວກໍຫາມຸມໃຫ້ມັນໄດ້. ອັນນີ້ເປັນສິ່ງທີ່ສຳຄັນຂອງຕາກ້ອງ. ເຂົ້າມາເດີ ໜຶ່ງ ສອງ ສາມ. ໂອເຄ ບັດນີ້ເຈົ້າສາວມາທາງນີ້ ເຈົ້າບ່າວໄປບາດນີ້ ເອົາມືຄັດເຮັດຈັ່ງຊີ້ນະ ສາຍຕາຫຼຽວໄປທາງນັ້ນ ດຽວ ຄ້າງໄວ້ ເຈົ້າບ່າວສາຍຕາຫຼຽວຂຶ້ນເທິງນິດໜຶ່ງ. ໂອເຄ ໜຶ່ງ ສອງ ຄ້າງໄວ້ເດີ. ໂອເຄ ໜຶ່ງ ສອງ. ຈະເບິ່ງທ່າເນາະວ່າຕົວໃດທີ່ມັນແບບບໍ່ເໝາະບໍ່ສົມ ຕົວໃດທີ່ບໍ່ໂອເຄກໍບອກ. ກໍຄືການທີ່ຖ່າຍຮູບນີ້ມັນບໍ່ພຽງແຕ່ວ່າກົດຊັດເຕີຖ່າຍເທົ່ານັ້ນ ຄືເຮົາພະຍາຍາມໃຫ້ງານມັນອອກມາດີທີ່ສຸດເນາະທຸກຄົນເນາະ ໃນການຖ່າຍຮູບ. ເລີຍ ຍ່າງມາເລີຍ. ບາດນີ້ເອົາອີກບາດໜຶ່ງ ເອົາແນວຕັ້ງໄປ ເອົາອີກບາດໜຶ່ງເດີ ແບບຄືຍ່າງລົງກັນ. ຕອນນີ້ເຮົາປ່ຽນໂລເຄຊັນມາຖ່າຍຢູ່ໄຊນາທາວເນາະທຸກຄົນເນາະ. ຕອນກາງຄືນເຂົາເຈົ້າຈະເປີດໄຟຢູ່ແຖວນີ້ ແຕ່ວ່າຕອນສວຍກໍງາມບໍ່ແພ້ກັນທຸກຄົນ. ນ້ອງຢືນມຸມຫັ້ນກໍໄດ້ ອັນນີ້ນະຈະເຫັນທ້ອງຟ້າໄດ້. ອັນນີ້ຄືຈະເປັນຣີເຟລັກເນາະ ສຳຄັນແຮງ ເວລາຖ່າຍເປັນພຣີເວດດິ້ງ ເຮົາຕ້ອງໄດ້ໃຊ້ຕົວນີ້. ອັນນີ້ເຮົາຈະຮັບແສງຈາກພະອາທິດໄປສ່ອງໜ້າເຈົ້າບ່າວເຈົ້າສາວ. ອັນນີ້ເປັນແບບເປັນມິຕິຫຼາຍຢ່າງ ອັນນີ້ສຳຄັນເວລາຖ່າຍພຣີເວດດິ້ງ ຄືພາດບໍ່ໄດ້ເນາະ ອັນນີ້ນະ. ໂອເຄ ບັດນີ້ເອົາມືເຈົ້າບ່າວມາ. ໂອເຄ ເອົາປະມານສ່ຳນີ້. ໜຶ່ງ ສອງ ແປັບໜຶ່ງເດີ ໜຶ່ງ ສອງ ສາມ ອີກບາດໜຶ່ງ ໜຶ່ງ ດຽວ ໂອເຄ ໜຶ່ງ ສອງ ແບບພະຍາຍາມເຂົ້າວິນໜ້າທາງນີ້ເນາະ. ໃຫ້ລອງແຫງນປະມານສ່ຳນີ້ ປະມານສ່ຳນີ້ຫັ້ນນະ ແບບປະມານນີ້ກໍໄດ້ຫັ້ນນະ ແບບງຽງເອິກໃສ່ກັນປະມານນີ້ຫັ້ນນະ ລອງເບິ່ງ. ໂອເຄ ໜຶ່ງ ເພິ່ນເອົາມືສອງຂຶ້ນສອງນິ້ວ ໜຶ່ງ ສອງ ສາມ ໂອເຄ ງາມນີ້. ວ້າວ ຕອນນີ້ມັນປ່ຽນຊຸດແລ້ວນະ ເປັນຊຸດລາຕີເນາະ. ດຽວເຮົາຈະຖ່າຍແບບຍ້ອນແສງແບບງາມໆເລີຍຢູ່ມຸມນີ້ ສຸດຍອດໄປເລີຍ. ຕອນນີ້ເຮົາກຳລັງປ່ຽນໂລເຄຊັນຂຶ້ນມາຖ່າຍຢູ່ເທິງຫັ້ນເນາະ. ທີ່ຈິງຢູ່ບ່ອນນີ້ເຮົາບໍ່ເຄີຍໄດ້ມາຖ່າຍຈັກເທື່ອ ແຕ່ວ່າມຸມມັນງາມອີ່ຫຼີທຸກຄົນ. ເຂົາເຈົ້າກຳລັງປັບປຸງໃໝ່ຕອນນີ້ຫັ້ນນະ. ດຽວຕອນແລງຈະພາທຸກຄົນໄປຖ່າຍຢູ່ບ່ອນທີ່ເມືອງຢູໂຣບສາມຫຼ່ຽມຄຳເນາະ ຕະຫຼາດວັດທະນະທຳ. ບ່ອນນີ້ກໍງາມທຸກຄົນ ແຕ່ວ່າເຂົາກຳລັງກໍ່ສ້າງຂ້າງຫຼັງນີ້ ແຕ່ວ່າບໍ່ຫຍັງ ເຂົາຈະເນັ້ນເຟຣມເອົາ ບໍ່ໃຫ້ເຫັນແບບບ່ອນທີ່ເຂົາເຈົ້າກໍ່ສ້າງກໍໄດ້. ດຽວເຈົ້າບ່າວເຈົ້າສາວລອງໄປຢູ່ມຸມຫັ້ນເບິ່ງເນາະ. ໄດ້ຢູ່ ໄດ້ຢູ່. ເອົາຣີເຟລັກສ່ອງໃສ່ໜ້າເບິ່ງເນາະ. ຢ້ຽມໃສ່ກ້ອງແດ່ ໜຶ່ງ ສອງ ສາມ ໂອເຄ ງາມຫຼາຍ. ຕອນນີ້ເຮົາມາຖ່າຍຢູ່ກັບຄາສິໂນເກົ່າ. ຍອມຮັບເລີຍວ່າຖ່າຍຮູບຢູ່ໃນສາມຫຼ່ຽມຄຳນະ ງາມທຸກມຸມ. ທຸກຄົນບໍ່ເຊື່ອແມ່ນລອງມາຖ່າຍເບິ່ງໄດ້. ຄືແບບມຸມໃດກໍມັນແບບສາມາດຖ່າຍອອກມາງາມໄດ້ໝົດ. ເນຍ ຄືຈັ່ງຊີ້ອະ ມັນກໍຄ້າຍໆອອກເປັນແບບແນວຢູໂຣບໜ້ອຍໜຶ່ງແມ່ນບໍ່ ທາງນີ້ຫັ້ນນະ. ແລ້ວຖ່າຍເໝາະກັບຫຍ້າອີກ ສີຂຽວອີກ ປາໂທ້ ບໍ່ຢາກພັນລະນາເລີຍ. ໂອເຄ ກຽມພ້ອມບໍ່? ແປັບໜຶ່ງເດີ ໜຶ່ງ ສອງ ສາມ ແປັບໜຶ່ງເດີ ໜຶ່ງ ສອງ ສາມ. ເອົາອັນນ່າ ປາກຈູບເລີຍ ຈູບເລີຍ ຈູບໄປແທ້ເລີຍ. ໜຶ່ງ ສອງ ສາມ. ງາມ. ເຈົ້າເບິ່ງຕົວນີ້ ນີ້ ນີ້ ເບິ່ງແມງນີ້ ເບິ່ງແມງອັນນີ້. ງາມ ໜຶ່ງ ສອງ ສາມ ໂອເຄ. ເພື່ອຈະໄດ້ຮູບງາມໆເນາະ ອົດທົນເອົາໜ້ອຍໜຶ່ງ ເລີ່ມຕາໜ້ອຍໜຶ່ງ. ເມື່ອຍແລ້ວບໍ່? ຖ່າຍຮູບເມື່ອຍແລ້ວ? ຍັງ. ເມື່ອຍບໍ່? ຍັງ. ດີໃຈຫຼາຍກວ່າ ຮູ້ສຶກຕື່ນເຕັ້ນຫຼາຍກວ່າແມ່ນບໍ່? ຖືວ່າເປັນຄັ້ງແລກເນາະ ອັນນີ້ຄືຫຼາຍໆຄົນ ຈຽມຝາໝໍ້ເຊື່ອວ່າມັນເປັນຄັ້ງແລກໃນການໜຶ່ງໃນຊີວິດຂອງເຮົາ ໃນການທີ່ວ່າເຮົາຈະມີຄູ່ຮັກ ກໍຄືຕ້ອງເກັບພາບງາມໆ ບັນຍາກາດແບບນີ້ໄວ້ ກໍຄືເຮົາບໍ່ຮູ້ເດ້ວ່າຕໍ່ໜ້າອະນາຄົດຕໍ່ໄປ ຮູບຮ່າງໜ້າຕາເຮົາຊິປ່ຽນໄປຈັ່ງໃດ ແຕ່ຮູບຄືເປັນສິ່ງທີ່ສຳຄັນ ຈະເກັບພາບຄວາມຊົງຈຳໄວ້ເນາະ ກໍຄືການທີ່ເຮົາໄດ້ຖ່າຍຮູບໄວ້ ກໍເພື່ອເອົາໄວ້ໃຫ້ລູກໃຫ້ຫຼານໄວ້ເບິ່ງໄດ້ ອັນນີ້ເປັນສິ່ງທີ່ວ່າເກັບຄວາມຊົງຈຳອີ່ຫຼີ. ມາຖ່າຍຢູ່ທາງໜ້າຄາສິໂນເກົ່າເນາະ ແຕ່ກ່ອນຈະເປັນບ່ອນທີ່ເຂົາເຈົ້າຫຼິ້ນການພະນັນກັນທາງນີ້ ແຕ່ຕອນນີ້ເຂົາເຈົ້າກຳລັງປິດປັບປຸງ ກໍຄືຍັງບໍ່ຮູ້ເທື່ອວ່າເຂົາເຈົ້າຈະເຮັດຫຍັງຢູ່ບ່ອນນີ້ ແຕ່ວ່າທຳເລມັນໄດ້ນະ ຢູ່ບ່ອນນີ້ຫັ້ນນະ. ເອົາ ຣີເຟລັກໃຫ້ຖືກໜ້າ ໃຫ້ຖືກໜ້າ ໂອເຄ ງາມ ໂອເຄ ໜຶ່ງ ສອງ ສາມ ອີກບາດໜຶ່ງ ໜຶ່ງ ສອງ ສາມ. ນີ້ແມ່ນເຮົາຈະໄປຖ່າຍເບິ່ງກັບລົດເບິ່ງກ່ອນ ຖ່າຍເບິ່ງກັບລົດຫຼູໆເບິ່ງກ່ອນເນາະ. ໃນການຖ່າຍຮູບນີ້ມັນຕ້ອງແຂ່ງກັບເວລາອີ່ຫຼີທຸກຄົນ. ເລື່ອງແສງນີ້ຄືເປັນສິ່ງທີ່ວ່າສຳຄັນທີ່ສຸດເລີຍ. ແສງຊ່ວງທີ່ງາມທີ່ສຸດໃນການຖ່າຍຮູບກໍຊິແມ່ນ 4 ໂມງຫາຊ່ວງແລງໆນີ້ເນາະ. ຄັນວ່າກາຍມັນ ຄັນວ່າຕອນສວຍມັນກໍຈະແບບແດດຈ້າ ຫຼືວ່າມັນຮ້ອນເກີນໄປ ກໍຄືເໝາະກັບຊ່ວງແລງໆນີ້. ຕອນນີ້ກໍແມ່ນປະມານ 5-6 ໂມງ ຕາເວັນກຳລັງລົງ ກໍຄືເຮົາຕ້ອງໄດ້ເລັ່ງໃນການຖ່າຍ ແລ້ວກໍຕ້ອງພະຍາຍາມເກັບຊັອດງາມໆໃຫ້ມັນໄດ້ ໃຫ້ມັນທັນເວລາອີ່ຫຼີ. ອັນນີ້ເປັນສິ່ງທີ່ວ່າສຳຄັນອີ່ຫຼີເນາະ ໃນການຖ່າຍຮູບຂອງພວກເຮົາ. ນັ່ງແບບເທ່ໆມາເລີຍເດີ. ໂອເຄ ໜຶ່ງ ສອງ ສາມ ຍ່າງມາ. ງາມ ງາມ ໜຶ່ງ ສອງ ໂອເຄ ເບິ່ງໜ້າກັນ ແນມໜ້າກັນ. ເຊື່ອວ່າຕາກ້ອງຫຼາຍໆຄົນອາດຈະເຈີບັນຫາເລື່ອງການທີ່ວ່າຖ່າຍຮູບ ຫຼືການພຣີເຊັນກັບລູກຄ້າຫັ້ນນະ. ເຊື່ອວ່າລູກຄ້າ 90% ໃນການຖ່າຍຮູບເກັບພາບບັນຍາກາດ ບໍ່ວ່າງານຫຍັງກໍຕາມ ເຂົາເຈົ້າຈະໃຫ້ສຳຄັນກໍຄືເລື່ອງການລາຄາ. ແຕ່ຕາກ້ອງ ສ່ວນວ່າຕາກ້ອງກໍເຂົ້າໃຈວ່າລາຄາມັນກໍເປັນຈຳນວນເງິນທີ່ວ່າຈະຈ້າງໃນການຖ່າຍຮູບຫັ້ນນະ. ບາງຄົນກໍຄິດກັບລາຄາເກີນໄປ ບາງຄົນກໍຕິເກີນໄປວ່າ ໂອ້ ຖ່າຍຮູບຄືແພງແທ້ ຖ່າຍຮູບແບບຄົນອື່ນຍັງເອົາສ່ຳນີ້ ແລ້ວເຈົ້າຖ່າຍຄືເອົາແພງແທ້. ສິ່ງທີ່ສຳຄັນຄືເຈົ້າຕ້ອງໄດ້ເບິ່ງຜົນງານຂອງເຈົ້າກ່ອນ ກ່ອນທີ່ເຈົ້າຈະຕັດສິນໃຈວ່າເໝາະກັບຜົນງານ ເໝາະກັບສີມືເຂົາບໍ່. ບໍ່ແມ່ນວ່າຊິຕັດສິນໃຈວ່າ ໂອ້ ຖ່າຍຮູບແພງແລ້ວບໍ່ຢາກຖ່າຍເລີຍ. ອັນນີ້ມັນກໍເປັນແບບສິ່ງທີ່ວ່ານັ້ນອີ່ຫຼີ. ອັນນີ້ຢາກໃຫ້ທົບທວນຄືນເບິ່ງວ່າ ໃນການຖ່າຍຮູບນີ້ ສຳລັບຂອງ 27 ຟາມໍນີ້ຄືກັນເດ້ ເລື່ອງກ້ອງ ອຸປະກອນ ເລນ ທຸກຢ່າງ 27 ຟາມໍຈັດເຕັມຈັດໜັກ ເອົາແຕ່ໂຕດີໆມາ ຄັດສັນໂຕດີໆມາ ແລ້ວເບື້ອງຫຼັງໃນການບໍລິການກໍຄືກັນ ເພື່ອຢາກໃຫ້ລູກຄ້ານີ້ໄດ້ຮູບພາບງາມໆ ຢາກໄດ້ຄຸນນະພາບ ໄດ້ໃຫ້ຄວາມປະທັບໃຈຄືໄປ. ນີ້ແຫຼະ ໃນການລາຄາກໍສາມາດແບບຕໍ່ລອງ ຫຼືວ່າອູ້ລົມກັນໄດ້. ບໍ່ແມ່ນວ່າທັກຖາມບອກລາຄາແລ້ວກໍມິດໄປເລີຍຈັ່ງຊີ້ນີ້ ບາງທີມັນກໍຢາກນ້ອຍໃຈໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ແຕ່ກໍເຂົ້າໃຈທັງລູກຄ້າແດ່ ແລ້ວກໍຢາກໃຫ້ລູກຄ້ານີ້ເຂົ້າໃຈຕາກ້ອງແດ່ເນາະ. ຕອນນີ້ແມ່ນມາຖ່າຍກັບລົດສ່ວນຕົວເນາະ. ໂອ້ໂຫ ແບບສຸດຍອດເລີຍ. ໂອເຄ ໄອ້ນ້ອຍ ໜຶ່ງ ສອງ ໜຶ່ງ ສອງ ສາມ. ເຮັດຄືອັນຈັບມືຍ່າງກັນມານີ້ເດີ ເຮັດແບບອັນນ່າ ຈັບມືຍ່າງ ຍ່າງຜ່ານລົດນີ້ມາ ແຕ່ວ່າເຮົາຊິເອົາແບບເຫັນແຕ່ລົດຊື່ດອກ ເຮັດຄືຈັບມືຍ່າງກັນມາທາງນີ້. ໂອເຄ ຍ່າງມາທາງນີ້ ເອົາບໍ່? ໂອເຄ ໜຶ່ງ ສອງ ສາມ ຍ່າງມາ ໜຶ່ງ ສອງ ໂອເຄ ໜຶ່ງ ສອງ ສາມ ໂອເຄ. ໄດ້ຢ່າງນີ້ ປະມານແບບ ກ່ອນທີ່ເຮົາຈະອອກກອງເທື່ອໃດ ກໍເຄື່ອງທີ່ຈຳເປັນທີ່ສຸດກໍຄືເລື່ອງນອກຈາກກ້ອງເລນແລ້ວ ກໍຕ້ອງເປັນນ້ຳດື່ມເນາະ. ອັນນີ້ເປັນນ້ຳດື່ມ ຄືເປັນສິ່ງທີ່ວ່າຂາດບໍ່ໄດ້ ມັນເມື່ອຍແດ່ ເຮົາຕ້ອງໄດ້ກິນນ້ຳ. ເບິ່ງແຕ່ລະຄົນໃນການເອົາເຄື່ອງມາ ນີ້ ແສງງາມອີ່ຫຼີທຸກຄົນ ວັນນີ້. ນີ້ແມ່ນເປັນພາບບັນຍາກາດຕອນແລງຢູ່ທີ່ເມືອງຢູໂຣບນະທຸກຄົນເນາະ. ກາງຄືນເປີດໄຟຄືແບບ ໂອ້ໂຫ ແບບງາມອີ່ຫຼີ ປານຫຼຸດໄປຢູ່ແບບເມືອງຢູໂຣບເລີຍ. ອັນນີ້ຈະເປັນໂຊນແບບຂອງເມືອງຈີນເດີ. ອັນນີ້ນະຈະເປັນໂຊນແບບວັດທະນະທຳຂອງຈີນ. ອັນນີ້ນະ ອັນນີ້ແມ່ນຫໍວັດທະນະທຳ. ໄທມັນຈະຢູ່ທາງເທິງກັນເດີ ໄທນະທຸກຄົນ. ນີ້ທຸກຄົນ ຕອນນີ້ແມ່ນເຂົາກຳລັງຂີ່ເຮືອມາແລ້ວເນາະ. ຂີ່ເຮືອມາແບບ ຕອນນີ້ຄືແບບສາມາດຂີ່ໄດ້ຕາມສະບາຍແລ້ວ ນ້ຳມັນໃຫຍ່ລະ. ອ່ານຊື່ດູ ຊື່ຫຍັງຫັ້ນ? ຮ້ານອາຫານລິນຊື່ຫຍາ ຊິວ່າ. ໂອເຄ ໃສ່ແວ່ນ ມາ ໜຶ່ງ ສອງ ສາມ ໂອເຄ. ມາ ມື້ນີ້ມາສຳພາດເຈົ້າບ່າວເຈົ້າສາວເນາະ ຖ່າຍນຳກັນເບິດມື້ ຍັງບໍ່ທັນຮູ້ຊື່ເລີຍ. ເພາະວ່າແຕ່ລະຄົນກໍຫຍຸ້ງໜ້າທີ່ໃຜໜ້າທີ່ລາວຫັ້ນນະ. ວັນນີ້ມາຖາມກັນກ່ອນວ່າເປັນຈັ່ງໃດທີ່ມາຖ່າຍຮູບພຣີເວດດິ້ງຢູ່ທີ່ຟາມເຮົາສະຕູດິໂອ ເຮົາໃຊ້ບໍລິການເຮົານະ. ແລ້ວກໍກ່ອນອື່ນແນະນຳໂຕກ່ອນ. ຊື່ເດດ ມາແຕ່ເມືອງປາກທາ ຢູ່ບໍ່ແກ້ວນີ້. ຊື່ເດດເນາະ ເປັນຄົນເມືອງປາກທາແມ່ນບໍ່? ອໍ ເປັນຄົນບໍ່ແກ້ວນີ້. ແລ້ວເຈົ້າສາວເດ? ຊື່ນ້ອຍເດີ ຢູ່ອຸດົມໄຊ. ອໍ ເປັນຄົນອຸດົມໄຊແມ່ນບໍ່? ແຕ່ວ່າເປັນຄົນອຸດົມໄຊ ອັນນີ້ເປັນຄົນປາກທາ ແຕ່ວ່າມາແຕ່ງງານກັນຢູ່ທີ່ຢູໂຣບ ຂ້າງຫຼັງເຮົານີ້. ກໍຮູ້ສຶກຈັ່ງໃດທີ່ມາຖ່າຍມື້ນີ້? ຮູ້ສຶກຕື່ນເຕັ້ນຫຼາຍ ເພາະວ່າເປັນຄັ້ງແລກໃນຊີວິດ. ແລ້ວກະເລື່ອງການຖ່າຍ ເລື່ອງການແບບຮູບ ເລື່ອງການບໍລິການຫຍັງ ອັນນີ້ເວົ້າຕາມຄວາມຈິງເລີຍ ແບບເປັນຈັ່ງໃດ ແລ້ວກະສາມາດອັນນັ້ນໄດ້. ກະຮູ້ສຶກວ່າທີມງານກະຕັ້ງໃຈ ມີຄວາມຮັບຜິດຊອບຫຼາຍ ແລ້ວກະເຕັມທີ່ກັບໜ້າທີ່ຫຼາຍ. ເນາະ ອັນນີ້ກໍຄືໜ້າທີ່ຂອງພວກເຮົາຢູ່ແລ້ວ ໃນການຖ່າຍພຣີເວດດິ້ງ ເກັບຄວາມຊົງຈຳດີໆ. ກໍຄືເຈົ້າເວົ້າມາເມື່ອກີ້ຫັ້ນແຫຼະ ໃນການພຣີເວດດິ້ງນີ້ບໍ່ແມ່ນເຮົາຖ່າຍທຸກມື້ ເຮົາບໍ່ໄດ້ແຕ່ງທຸກມື້ເດ້ ເນາະ ຄັ້ງໜຶ່ງໃນຊີວິດຄືເຮົາໄດ້ແຕ່ງ ກໍຄືນີ້ແຫຼະເປັນການທີ່ວ່າຈະເຮັດແບບໃດໃຫ້ຮູບພາບມັນອອກມາດີ ການບໍລິການຫຍັງທຸກຢ່າງກໍຄື ຊຶ່ງມື້ນີ້ກໍດີໃຈທັງສອງຄົນເນາະ. ວັນທີຫຍັງກໍຈະແຕ່ງກັນ? ວັນທີ 7 ກຸມພາ ເດືອນໜ້ານີ້. ອໍ ເດືອນໜ້ານີ້ເນາະ ຝາກຄວາມຍິນດີນຳເດີ. ໂອເຄ ດຽວເປັນຈັ່ງໃດ ຂອບໃຈຫຼາຍທີ່ມາໃຊ້ບໍລິການຟາມເຮົາສະຕູດິໂອເຮົາ. ດຽວໄວ້ເຈີກັນ ບາຍບາຍ. ດີເຈເຈມ ຟາມເຮົາ.